ເຮົາມາລົມກັນໃນຫົວຂໍ້ວ່າ ທຸກຄົນເຮົາສາມາດຈະອອມເງິນທີ່ເປັນບິດຄອຍໄດ້ບໍ່ເນາະ. ກະຄືດຽວເຮົາເບິ່ງຂໍ້ໄດ້ປຽບ ຂໍ້ເສຍປຽບເນາະ ກໍລະນີເຮົາຊິອອມເງິນ ຫຼືວ່າແອັດເຊັດແຕ່ລະຢ່າງ. ໃນການອອມນີ້ ເຮົາສາມາດອອມ ຕົວຢ່າງວ່າຖ້າເຮົາຊິອອມເງິນຮູບແບບເກົ່າເນາະ ທີ່ມະນຸດທຸກຄົນ ແລະກະຄືແທ້ວ່າໂຮງຮຽນບໍ່ຕ້ອງສອນເນາະ ເຮົາສາມາດເກັບເປັນເນາະ. ຄືອັນນັ້ນຄືກ່ອນໜ້ານັ້ນ ກໍຄືຊິອາດຈະອອມເງິນສົດເນາະ. ອອມເງິນສົດກໍຄືເຮົາມີເງິນສົດ ເຮົາຄ່ອຍໆເກັບໄປທີລະໜ້ອຍ. ສະນັ້ນແຫຼະ ຂໍ້ເສຍປຽບກໍຄືມັນຈະລົດມູນລະຄ່າ ອັດຕາເງິນເຟີ້ລົງທຸກປີເນາະ. ບັດນີ້ຄົນວ່າ ເອີຍ ເຮົາຊິບໍ່ອອມເງິນສົດ ຝາກທະນາຄານ. ໄປຝາກທະນາຄານກະອັດຕາດອກເບ້ຍເນາະ ອັດຕາດອກເບ້ຍເງິນເຟີ້ ມັນກະຊິມີຢູ່ໃນຫັ້ນ. ອັດຕາດອກເບ້ຍ ເຮົາໄດ້ອັດຕາດອກເບ້ຍ 1-2% ຕໍ່ປີບໍ່ ແຕ່ວ່າອັດຕາເງິນເຟີ້ 7-8% ຕໍ່ປີ ຫຼື 10 ຫຼື 20 ຫຼື 50 ເນາະ. ອັນນີ້ແມ່ນ ເຮົາກະສະແດງວ່າມູນຄ່າເງິນຂອງເຮົາກະລົດລົງຄືເກົ່າ. ຖ້າບາງຄົນວ່າ ເອີຍ ໄປຊື້ຄຳໄວ້ ແນ່ນອນ ຄຳກະອາດຈະມີຂໍ້ເສຍປຽບຢູ່ເນາະ ກໍຄືມັນກະຊິວ່າສະພາບຄ່ອງມັນຍັງບໍ່ຄ່ອຍສູງເນາະ. ກໍຄືຕົວຢ່າງ ເຮົາຕ້ອງເດີນທາງໄປຊື້ອີກເນາະ ແລ້ວກໍມາເກັບ ເກັບນີ້ກໍຕ້ອງໄດ້ຮັກສາດີໆອີກ ຢ້ານຄົນມາປຸ້ນມາລັກບໍ່ ຫຼືວ່າເວລາເຮົາຢາກປ່ຽນຄຳເປັນແຄຊ ເປັນເງິນສົດເນາະ ມັນກໍຊິໃຊ້ເວລາດົນເຕີບ ເພື່ອຊິເດີນທາງໄປຮ້ານຂາຍຄຳ ຫຼືວ່າເພື່ອຊິຂາຍເປັນເງິນສົດ. ແຕ່ເຮົາຊື້ເປັນດິຈິຕອນເນາະ ມັນກໍຊິມີ ຮູ້ວ່າຄຳອັນນັ້ນ ຮ້ານຄຳເຂົາຊິມີຄຳໃຫ້ເຮົາບໍ່ ເມື່ອເຮົາຕ້ອງການເນາະ. ອັນນີ້ກໍຊິມີຄວາມສ່ຽງຄືກັນ. ບັດທີນີ້ເຮົາລອງມາອອມເປັນຮູບແບບອື່ນເບິ່ງເນາະ ລອງເປັນບິດຄອຍເບິ່ງ ກະອາດຈະ ເຮົາສາມາດຊິເລີ່ມຈາກເລັກໆນ້ອຍໆກ່ອນກໍໄດ້ເນາະ ດີກວ່າເຮົາຊິອອມເງິນສົດ ຫຼືຝາກທະນາຄານ. ຕົວຢ່າງເຮົາຊິອອມ 10,000 ກີບ ເຮົາກໍລອງປ່ຽນເງິນຂອງເຮົາ 10,000 ກີບຫັ້ນ ໄປເປັນບິດຄອຍລອງເບິ່ງເນາະ. ອັນນີ້ຄືທາງເລືອກໜຶ່ງໃນການທຸກຄົນຈະເກັບອອມໄດ້ເນາະ. ທຸກຄົນມີໂທລະສັບ ພຽງແຕ່ມີໂທລະສັບ ມີອິນເຕີເນັດເນາະ ແລ້ວກະສ້າງກະເປົາເງິນ ຄັນເຮົາມີຈຳນວນຫຼາຍ ແລ້ວກະຈັ່ງໄປຄ່ອຍສຶກສາເລື່ອງ ແລ້ວກະເອົາຮາດແວວອລເລັດມາເກັບ. ໂອເຄ ປະມານນີ້ EP ນີ້ກໍໄດ້ຢາກໃຫ້ທຸກຄົນລອງ ບອກວ່າ ເອີຍ ເຮົາບໍ່ເຂົ້າໃຈເຕັກນິກ ກໍລອງເອົາເວລາໄປສຶກສາລອງເບິ່ງ ແລ້ວກະອາດຈະອອມທີລະໜ້ອຍ 5,000 ກີບ 10,000 ກີບ 20,000 ບໍ ອີງຕາມຈຳນວນທີ່ເຮົາຫາໄດ້ເນາະ. ກະຄິດວ່າເປັນທາງເລືອກໜຶ່ງທີ່ວ່າມັນຈະນຳພາທຸກຄົນອອກຈາກຄວາມອັນນັ້ນ ສູ້ກັບເງິນເຟີ້ໄດ້ ແລ້ວກະຫຼຸດພົ້ນຈາກຄວາມຈົນໄດ້.